ຖ້າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີເບິດທຸກໆຄົນ, ຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ ຈັງຈືເຮີ. ເຊິ່ງວ່າບົດຮຽນໃນມື້ນີ້ ພວກເຮົາຈະໄດ້ມາຮຽນກ່ຽວກັບ ngữ pháp bài 7 ເປັນໄວຍາກອນຂອງບົດທີ 7 ເຊິ່ງເປັນບົດຮຽນທີ່ວ່າຖາມເຖິງສຸຂະພາບໃນພາສາຫວຽດ. ສຳລັບວິທີຖາມເຖິງສຸຂະພາບໃນພາສາຫວຽດ ຈະມີໂຄງສ້າງຂອງມັນເນາະ. ໂຄງສ້າງຂອງມັນກໍຄື ເວລາຖາມນີ້ຈະມີສອງຄຳຖາມເນາະ, ຄືຄຳຖາມທີໜຶ່ງຈະມີຄຳຕົວຕັ້ງ ມີກໍຄື chủ ngữ ເນາະ ບວກໃສ່ວ່າ có ບວກໃສ່ຄຳວ່າ khỏe không ຖ້າເປັນຄຳຖາມຜູ້ໃຫຍ່ຈະມີຄຳວ່າ ạ ເນາະ. ແລະ ສຳລັບໂຄງສ້າງທີສອງຈະມີ chủ ngữ ບວກໃສ່ຄຳວ່າ vẫn khỏe chứ. ແລ້ວກໍຖ້າຖາມເຖິງຜູ້ໃຫຍ່ຈະມີຄຳວ່າ ạ ໃສ່ເນາະ. ອັນນີ້ຈະເປັນໂຄງສ້າງເວລາຖາມເນາະ. ບາດນີ້ເວລາຕອບເດ ໃຊ້ໂຄງສ້າງແບບໃດ? ເວລາຕອບ ພາສາຫວຽດຈະວ່າ trả lời. ຈະມີ chủ ngữ ບວກໃສ່ ບາງເທື່ອອາດຈະມີຄຳວ່າ vẫn ເນາະ vẫn ແລ້ວກໍບວກໃສ່ຄຳວ່າ khỏe ແຂງແຮງເນາະ ຫຼືວ່າຜູ້ໃດຊິເວົ້າວ່າ bình thường ກໍໄດ້ເນາະ. ຫຼືວ່າແບບອື່ນເນາະ. ອັນນີ້ຈະເປັນໂຄງສ້າງເວລາຖາມເຖິງສຸຂະພາບໃນພາສາຫວຽດເນາະ. ເຊິ່ງວ່າເວລາຖາມຢູ່ນີ້ເນາະ ຈະມີສອງຮູບແບບຄຳຖາມ. ອັນທີໜຶ່ງກໍຄືມີ chủ ngữ, chủ ngữ ນີ້ຈະແປວ່າຄຳຕົວຕັ້ງ ຫຼືວ່າຕົວສຳແດງເນາະ ບວກໃສ່ຄຳວ່າ có ແລ້ວກໍບວກໃສ່ຄຳວ່າ khỏe không, khỏe không. ອັນນີ້ຈະເປັນເວລາຖາມເຖິງຄົນລຸ້ນດຽວກັນ. ຖ້າວ່າຖາມເຖິງຜູ້ໃຫຍ່ເນາະ ເຮົາຈະລົງທ້າຍດ້ວຍຄຳວ່າ ạ, ạ ເນາະ. ແລະ ວິທີທີສອງກໍຄືມີ chủ ngữ ບວກໃສ່ຄຳວ່າ vẫn, vẫn ເນາະ ແລ້ວກໍ khỏe chứ. ຖ້າຖາມເຖິງຜູ້ໃຫຍ່ຈະມີຄຳວ່າ ạ ລົງທ້າຍເນາະ. ແລະ ເວລາເພິ່ນຕອບຈະມີ chủ ngữ, chủ ngữ ກໍຄືຄຳຕົວຕັ້ງ ຫຼືວ່າຕົວປະທານເນາະ ບວກໃສ່ຄຳວ່າ vẫn, ບາງເທື່ອກໍຈະມີຄຳວ່າ vẫn, ບາງເທື່ອກໍບໍ່ມີ ແລ້ວກໍ khỏe. ຖ້າເຮົາແຂງແຮງດີ ເຮົາກໍວ່າ khỏe ຫຼືວ່າຖ້າບໍ່ແຂງແຮງກໍວ່າ bình thường ຫຼືເຮົາບໍ່ແຂງແຮງເລີຍ ເຮົາກໍໃສ່ອັນອື່ນໄປເນາະ. ຕົວຢ່າງວ່າ ເຮົາມາເບິ່ງຕົວຢ່າງເນາະ ví dụ, ví dụ ລະແມ່ນຕົວຢ່າງເນາະ ví dụ ຕົວຢ່າງທີໜຶ່ງ ຕົວຢ່າງເຮົາເຫັນລຸງເຮົາ ເຮົາຊິຖາມວ່າ ລຸງສະບາຍດີບໍ່ ຈັ່ງຊີ້ເນາະ. ເຮົາກໍມີແຕ່ຖາມ ພາສາຫວຽດເວົ້າວ່າ Bác có khỏe không ạ? ເນາະ bác ຢູ່ນີ້ຈະແມ່ນລຸງນະ Bác có khỏe không ạ? Bác có khỏe không ạ? ອັນນີ້ເວລານີ້ເນາະ bác ຢູ່ນີ້ຈະແມ່ນ chủ ngữ ຂອງເຮົາເນາະ. Bác ຢູ່ນີ້ຫັ້ນນະ ຈະເປັນ chủ ngữ ກໍຄືເປັນຕົວປະທານເນາະ ແລ້ວກໍ có khỏe không ເນາະ ແລ້ວກໍລົງທ້າຍດ້ວຍຄຳວ່າ ạ. ເປັນຫຍັງ? ເພາະວ່າເພິ່ນເປັນລຸງຂອງເຮົາ ເນາະ ແລະ ໃນພາສາຫວຽດ ເວລາເວົ້າ ຫຼືວ່າເວລາຖາມຜູ້ໃຫຍ່ ເຮົາຈະລົງທ້າຍດ້ວຍຄຳວ່າ ອະ ສະເໝີ ເພື່ອສະແດງຄວາມເຄົາລົບນັບຖືເນາະ. ແລ້ວບັດນີ້ຕົວຢ່າງວ່າ ລຸງເຮົາຖາມວ່າ ແຂງແຮງຢູ່ ລຸງເຮົາຕອບເນາະ ລຸງເຮົາຕອບວ່າແຂງແຮງຢູ່ ລຸງເຮົາຕອບວ່າຫຍັງ? Bác vẫn ຂໍໂທດເນາະ Bác vẫn bình thường. Bác vẫn bình thường ຈະແປວ່າ ລຸງກໍຍັງປົກກະຕິດີ. Vẫn ຢູ່ນີ້ຈະແປວ່າ ກໍຍັງ ຫຼືວ່າຍັງເນາະ. Bác vẫn bình thường ແປວ່າ ລຸງກໍຍັງປົກກະຕິ ຫຼືວ່າກໍຍັງແບບປົກກະຕິທຳມະດາຢູ່ເນາະ. ບັດນີ້ຕົວຢ່າງທີສອງ ຕົວຢ່າງທີສອງເນາະ ຕົວຢ່າງວ່າເຮົາພົບໝູ່ເຮົາ ເຮົາຊິຖາມວ່າ ເຮີ້ຍ ເປັນແນວໃດ ແຂງແຮງບໍ່? ເຮົາກໍເວົ້າວ່າ Bạn khỏe không? ຫຼືວ່າເຮົາຈະໃຊ້ຄຳຖາມແບບຈຸດທີສອງນີ້ກໍໄດ້ເນາະ ກໍຄື Bạn vẫn Vẫn ຢູ່ນີ້ຈະແປວ່າກໍຍັງເນາະ Vẫn khỏe chứ? Bạn vẫn khỏe chứ? ເວລານີ້ຈະບໍ່ໃຊ້ຄຳວ່າ ạ ເນາະ ເພາະວ່າຄຳວ່າ ạ ຢູ່ນີ້ຄືອາຈານໄດ້ເວົ້າເນາະ ạ ຢູ່ນີ້ແມ່ນເຮົາຈະໃຊ້ຖາມເຖິງຜູ້ໃຫຍ່ ຜູ້ທີ່ອາຍຸສູງກວ່າ ຜູ້ອາວຸໂສ ຄູບາອາຈານ ຈະມີຄຳວ່າ ạ. ແຕ່ວ່າເຮົາຖາມຄົນລຸ້ນລາວຄາວດຽວກັນ ເປັນໝູ່ເພື່ອນດຽວກັນ ບໍ່ໃຊ້ຄຳວ່າ ạ ເນາະ. Bạn vẫn khỏe chứ? ຈະແປວ່າ ເຈົ້າກໍຍັງແຂງແຮງຕິ? Chứ ຢູ່ນີ້ຈະແປວ່າຕິນະ ກໍຄືຍັງແຂງແຮງຢູ່ຕິ ຈັ່ງຊີ້ເນາະ. ຕົວຢ່າງວ່າໝູ່ເຮົາຕອບວ່າ ຂອບໃຈເດີ ຂ້ອຍແຂງແຮງຢູ່ ກໍຊິວ່າ Cảm ơn ເນາະ. ບາງເທື່ອບາງຄຳຕອບຈະມີຄຳວ່າຂອບໃຈເນາະ Cảm ơn ແລ້ວກໍ Tôi vẫn khỏe. Tôi vẫn khỏe. Cảm ơn, tôi vẫn khỏe ຈະແປວ່າ ຂອບໃຈ ຂ້ອຍກໍຍັງແຂງແຮງ ຫຼືວ່າ ຂອບໃຈ ຂ້ອຍຍັງແຂງແຮງດີເນາະ. ຕົວຢ່າງທີສີ່ ຕົວຢ່າງວ່າເຮົາຖາມອາຈານເຮົາ ຕົວຢ່າງວ່າດົນແລ້ວເຮົາບໍ່ໄດ້ພົບອາຈານເນາະ ແລ້ວເຮົາພົບອາຈານເກົ່າເຮົາວ່າ ເອີ ອາຈານເປັນແນວໃດຊ່ວງນີ້ ແຂງແຮງຢູ່ບໍ່? ເຮົາກໍແບບວ່າ ຊ່ວງນີ້ ພາສາຫວຽດເວົ້າວ່າ dạo này ເນາະ. ຕົວຢ່າງວ່າເຮົາຖາມວ່າ dạo này ກໍແປວ່າຊ່ວງນີ້ນະ. Dạo này cô ເຮົາອາດຈະຖາມຄືໂຄງສ້າງທີໜຶ່ງກໍໄດ້ ຫຼືວ່າໂຄງສ້າງທີສອງກໍໄດ້ເນາະ. Dạo này ກໍຊ່ວງນີ້ເນາະ. Cô vẫn khỏe ເນາະ vẫn khỏe chứ? Chứ ạ? Dạo này cô vẫn khỏe chứ ạ? ຈະແປວ່າຊ່ວງນີ້ ເພາະວ່າ dạo này ຢູ່ນີ້ຈະແປວ່າຊ່ວງນີ້ເນາະ. Dạo này ຊ່ວງນີ້ cô ກໍຄືອາຈານ ອາຈານຜູ້ຍິງຄືອາຈານນີ້ແຫຼະເນາະ ເອີ້ນວ່າ cô ເນາະ. Cô vẫn khỏe chứ ạ? ອາຈານກໍຍັງແຂງແຮງຕິ ຕິບໍ? ຈັ່ງຊີ້ກໍໄດ້ເນາະ. ຄຳວ່າ ạ ຢູ່ນີ້ ກໍລະນີນີ້ ạ ຈະແປວ່າບໍກໍໄດ້ເນາະ ຕິບໍ? ແຕ່ວ່າ vẫn khỏe chứ ເຮົາຈະບໍ່ເວົ້າວ່າ vẫn khỏe chứ không. ຕົວຢ່າງວ່າເຮົາເວົ້າວ່າ vẫn khỏe chứ không ຢູ່ນີ້ນະ ເຮົາຊິເວົ້າວ່າ dạo này cô vẫn khỏe chứ không ບໍ່ໄດ້ ເພາະວ່າມັນບໍ່ຖືກເນາະ ຕ້ອງແມ່ນ vẫn khỏe chứ ạ ຈັ່ງຊີ້ເນາະ. ແລ້ວບັດນີ້ອາຈານເຮົາຊິຕອບວ່າ ເອີ ແຂງແຮງດີ ຫຼືວ່າປົກກະຕິ. ອາຈານເຮົາກໍມີແຕ່ຕອບວ່າ ຕົວຢ່າງວ່າ ຂອບໃຈເດີນ້ອງ ອາຈານຍັງແຂງແຮງຢູ່ເນາະ. ແລ້ວວ່າ Cảm ơn em ກໍໃຊ້ວ່າ Cảm ơn em ກໍໄດ້ເນາະ. ສຳລັບຄຳວ່າຂອບໃຈ ເຮົາຊິຂອບໃຈກ່ອນ ແລ້ວຈຶ່ງຊິຕອບຕໍ່ໄປກໍໄດ້ ຫຼືວ່າເຮົາຊິຕອບຄຳຖາມທີ່ເຂົາເຈົ້າຖາມກ່ອນຫັ້ນນະ ແລ້ວເຮົາຈຶ່ງຊິເວົ້າຂອບໃຈກໍໄດ້ ເນາະ. ຕົວຢ່າງວ່າ cảm ơn em, cảm ơn em ເນາະ, cô khỏe ກໍໄດ້ເນາະ, cô khỏe. ຕອບງ່າຍໆກໍໄດ້. ຂອບໃຈນ້ອງ, ອາຈານແຂງແຮງດີ, cô khỏe ເນາະ ຫຼືວ່າ cô rất khỏe ກໍໄດ້. ຫຼືວ່າເຮົາຊິຕອບວ່າແບບທີສອງເນາະ, cô vẫn khỏe ອາຈານກໍຍັງແຂງແຮງຢູ່ເນາະ, cô vẫn khỏe, cô vẫn khỏe ແລ້ວຈັ່ງແມ່ນ cảm ơn em ກໍໄດ້ເນາະ, cảm ơn em. ເຮົາຊິເວົ້າວ່າ cô vẫn khỏe ຊິຕອບວ່າອາຈານກໍຍັງແຂງແຮງດີ ແລ້ວຈັ່ງວ່າຂອບໃຈນ້ອງກໍໄດ້, cảm ơn em ຢູ່ນີ້ກໍໄດ້ເນາະ. ແລ້ວເປັນແນວໃດ ເຂົ້າໃຈບໍ່ ສຳລັບວິທີຖາມເຖິງສຸຂະພາບໃນພາສາຫວຽດເນາະ? ຖ້າຜູ້ໃດບໍ່ເຂົ້າໃຈກໍສາມາດຄອມເມັນໃຫ້ອາຈານໄດ້ວ່າ ອາຈານຍັງບໍ່ທັນເຂົ້າໃຈປານໃດ ແລ້ວອາຈານຊິມາອະທິບາຍຕື່ມເນາະ. ແລະ ອັນນີ້ຈະເປັນໂຄງສ້າງໃນການຖາມເຖິງສຸຂະພາບໃນພາສາຫວຽດເນາະ, ເຊິ່ງວ່າມັນກໍງ່າຍໆຄືກັບການຖາມເຖິງສຸຂະພາບໃນພາສາລາວ ແມ່ນບໍ່? ຕໍ່ໄປພວກເຮົາຈະໄປຮຽນຂໍ້ຄວນເອົາໃຈໃສ່ເວລາຖາມເຖິງສຸຂະພາບໃນພາສາຫວຽດເນາະ. ຂໍ້ຄວນເອົາໃຈໃສ່ພາສາຫວຽດຊິເວົ້າວ່າ chú ý, chú ý. ຢູ່ນີ້ຂໍ້ຄວາມເອົາໃຈໃສ່ເພິ່ນເວົ້າວ່າ để hỏi thăm sức khỏe, tình hình công việc, cuộc sống của ai đó cũng có thể dùng mẫu câu chấm chấm thế nào. ແປເປັນພາສາລາວວ່າ ເພື່ອຖາມເຖິງສຸຂະພາບ ຫຼືວ່າຖາມຂ່າວຄາວເຖິງສຸຂະພາບ ແລ້ວກະສະພາບວຽກງານ ຫຼືວ່າຊີວິດການເປັນຢູ່ຂອງຜູ້ໃດໜຶ່ງນັ້ນ ເຂົາເຈົ້າກໍສາມາດໃຊ້ໂຄງສ້າງແບບຈ້ຳໆໆ ແລ້ວກະຈັ່ງໃດ ຫຼືວ່າເປັນແນວໃດ ຄືກັບຄຳວ່າຈັ່ງໃດ ເປັນແນວໃດໃນພາສາລາວເນາະ. ຕົວຢ່າງວ່າ ví dụ thứ nhất ເນາະ, ຕົວຢ່າງທີໜຶ່ງ ví dụ ເນາະ, ຕົວຢ່າງເຮົາຊິຖາມວ່າ ຕົວຢ່າງວ່າເຮົາເຫັນໝູ່ເຮົາ ແລ້ວເຮົາຖາມວ່າ ເຮີ້ຍ ເປັນແນວໃດຊ່ວງນີ້? ເປັນແນວໃດຊ່ວງນີ້? ແຂງແຮງຢູ່ບໍ່? ເຮົາກໍວ່າ thế nào ກໍໄດ້, ເຮົາໃຊ້ຄຳວ່າ thế nào ມາກໍໄດ້ເນາະ. ຕົວຢ່າງວ່າ ຊ່ວງນີ້ເຈົ້າເປັນແນວໃດເນາະ? ເຮົາກໍເວົ້າວ່າ dạo này, dạo này, dạo này bạn thế nào? Dạo này bạn thế nào? Dạo này bạn thế nào? ຈະແປວ່າຊ່ວງນີ້ເຈົ້າເປັນແນວໃດ ຫຼືວ່າຊ່ວງນີ້ເຈົ້າເປັນຈັ່ງໃດເນາະ. ອັນນີ້ຈະແມ່ນຖາມ ກໍສາມາດຖາມເຖິງສຸຂະພາບ ຫຼືວ່າຈະຖາມ ຜູ້ຕອບສາມາດຕອບເຖິງສຸຂະພາບ ຫຼືວ່າວຽກງານກໍໄດ້. ຕົວຢ່າງວ່າ ກໍປົກກະຕິດີ ຫຼືວ່າ ກໍຍັງຄືເກົ່າ, ກໍຍັງຄືເກົ່າ ກໍຊິຕອບວ່າ vẫn vậy ເນາະ. ຕົວຢ່າງວ່າ ຂ້ອຍກໍຍັງຄືເກົ່າຢູ່ ຈັ່ງຊີ້ ຊິຕອບວ່າ tôi vẫn thế, tôi vẫn thế, vẫn thế ເນາະ, tôi vẫn thế ຫຼືວ່າ tôi vẫn vậy ກໍໄດ້ເນາະ. ຂ້ອຍກໍຍັງຄືເກົ່າເນາະ ແລ້ວຊິວ່າ tôi vẫn thế ຫຼືວ່າ tôi vẫn vậy ກໍໄດ້. Vẫn thế, vẫn vậy ນີ້ຈະແປວ່າຍັງຄືເກົ່າຫັ້ນແຫຼະ, ຍັງຄືເກົ່າ, ບໍ່ມີຫຍັງປ່ຽນແປງ ປະມານນີ້ເນາະ. ບັດນີ້ຕົວຢ່າງທີສອງເນາະ, ຕົວຢ່າງທີສອງ ຕົວຢ່າງທີໜຶ່ງເນາະ, ຕົວຢ່າງທີສອງ ຕົວຢ່າງວ່າເຮົາ ອັນນີ້ມັນຖາມເຖິງສຸຂະພາບແລ້ວເນາະ. ຕໍ່ໄປພວກເຮົາຊິຖາມວ່າ ວຽກຂອງເຈົ້າຫັ້ນນະ ຊ່ວງນີ້ເປັນແນວໃດ? ເຮົາກໍຊິເວົ້າວ່າ dạo này ກໍຂຶ້ນຕົ້ນດ້ວຍຄຳວ່າ dạo này ກໍໄດ້ເນາະ. Dạo này ສົມມຸດວ່າຊ່ວງນີ້ວຽກຂອງເອື້ອຍເປັນແນວໃດແລ້ວ ຈັ່ງຊີ້ເນາະ. Dạo này việc của anh thế nào ຫຼືວ່າ công việc của anh thế nào? Công việc của, của ຈະແປວ່າຂອງເນາະ, của anh thế nào? Dạo này công việc của anh thế nào? ຈະແປວ່າ ຊ່ວງນີ້ໜ້າວຽກ ຫຼືວ່າວຽກງານຂອງອ້າຍເປັນແນວໃດ? ຊ່ວງນີ້ໜ້າວຽກ ຫຼືວ່າວຽກງານຂອງອ້າຍເປັນແນວໃດເນາະ? ຕົວຢ່າງວ່າ ຄືເກົ່າ ຫຼືວ່າ ມັນຫຍຸ້ງຍາກກ່ອນເກົ່າ ເຮົາກໍສາມາດຕອບໃສ່ໄດ້ເນາະ. Ví dụ là ຕົວຢ່າງວ່າ ຄືເກົ່າຫັ້ນແຫຼະ ຄືເກົ່າຫັ້ນແຫຼະ ກໍຍັງໃຊ້ຄຳດຽວວ່າ vẫn vậy ຫຼືວ່າ vẫn thế ຫຼືວ່າ vẫn như xưa ຍັງຄືແຕ່ກ່ອນຫັ້ນແຫຼະ ຈັ່ງຊີ້ກໍໄດ້ເນາະ. ຕົວຢ່າງວ່າເຮົາຕອບງ່າຍໆກໍໄດ້ເນາະ vẫn thế ຫຼືວ່າຊິເວົ້າອີກຄຳສັບໜຶ່ງກໍຄື ເຮົາຊິເວົ້າວ່າ vẫn ổn ກໍໄດ້ເນາະ. vẫn ổn ກໍຄື ກໍຍັງໂອເຄຢູ່ ກໍຍັງດີຢູ່ ຍັງປົກກະຕິ ຍັງແບບວ່າຍັງໄດ້ຢູ່ ປະມານນີ້ລະ vẫn ổn ກໍໄດ້ເນາະ. ຫຼືວ່າເຮົາຊິຕອບແບບຍາວໆກໍໄດ້ ກໍຄື dạo này công việc của anh ຮອດບ່ອນນີ້ແລ້ວກໍ vẫn ổn ກໍໄດ້ເນາະ ຫຼືວ່າ vẫn ok ຄືຕົວຢ່າງກໍຍັງໂອເຄດີຢູ່ ກໍ vẫn ok ກໍໄດ້ເນາະ. Hiểu chưa? ຕົວຢ່າງທີສາມເນາະ ຕົວຢ່າງເຮົາຊິຖາມວ່າ ເຮີ້ຍ ຕົວຢ່າງວ່າເຮົາເຫັນປ້າຂອງເຮົາຊະເນາະ ວ່າເປັນແນວໃດປ້າ ແຂງແຮງບໍ່? ເຮົາຢາກຖາມປ້າວ່າເປັນແນວໃດປ້າ ແຂງແຮງຢູ່ບໍ່? ແຕ່ວ່າເຮົາບໍ່ໃຊ້ຄຳວ່າແຂງແຮງ ເຊິ່ງວ່າພາສາຫວຽດເວົ້າວ່າ khỏe ເນາະ ເຮົາບໍ່ໃຊ້ຄຳວ່າ khỏe ເຮົາຊິວ່າ dạo này bác thế nào ຫຼືວ່າ bác thế nào rồi ຈັ່ງຊີ້ກໍໄດ້ເນາະ. Ví dụ là bác dạo này thế nào ກໍໄດ້ເດີ. ຄຳວ່າ dạo này ສາມາດຢູ່ທາງຫຼັງຂອງຄຳຕົວຕັ້ງກໍໄດ້ ຫຼືຄຳທາງໜ້າກໍໄດ້. ຕົວຢ່າງວ່າ bác dạo này thế nào ạ? ເນາະ dạo này thế nào ạ? Thế nào ạ? Bác dạo này thế nào ạ? ກໍແປວ່າ ປ້າ ຫຼືວ່າລຸງ ຊ່ວງນີ້ເປັນແນວໃດ? ຈັ່ງຊີ້ເນາະ ຊ່ວງນີ້ເປັນແນວໃດ? ແລ້ວຈະມີຄຳວ່າ ạ ຢູ່ທາງທ້າຍເນາະ. ຕົວຢ່າງເພິ່ນຕອບມາ ບໍ່ແຂງແຮງປານໃດ ຫຼືວ່າບໍ່ສະບາຍປານໃດ ກໍຄືວ່າ bác không khỏe lắm ຈັ່ງຊີ້ເນາະ. Bác không khỏe. Bác không khỏe lắm. Bác không khỏe lắm ເນາະ ກໍຄືປ້າ ຫຼືວ່າລຸງບໍ່ແຂງແຮງປານໃດ. ຖ້າວ່າແຂງແຮງຫຼາຍກໍ bác rất khỏe, bác vẫn khỏe ກໍໄດ້ເນາະ. ແລະ ອັນນີ້ຈະເປັນໄວຍາກອນຂໍ້ທີໜຶ່ງ ກ່ຽວກັບການຖາມເຖິງສຸຂະພາບໃນພາສາຫວຽດເນາະ. ແລະ ເປັນແນວໃດທຸກໆຄົນເຂົ້າໃຈບໍ່? ອາຈານຫວັງວ່າຜ່ານການຮຽນຂໍ້ໜຶ່ງມານີ້ ພວກເຮົາຈະເຂົ້າໃຈບໍ່ຫຼາຍກໍໜ້ອຍແລ້ວເນາະ. ຖ້າຜູ້ໃດຍັງບໍ່ເຂົ້າໃຈ ສາມາດຄອມເມັນລົງໃຕ້ຄລິບວິດີໂອນີ້ຂອງອາຈານ ແລະ ອາຈານຈະມາອະທິບາຍເພີ່ມເຕີມໃຫ້ເນາະ. ຕໍ່ໄປພວກເຮົາຈະໄປຮຽນວິທີການນຳໃຊ້ຄຳວ່າ ạ ຢູ່ທ້າຍປະໂຫຍກໃນພາສາຫວຽດ.